ບາຍດີທຸກຄົນ ກັບສະບາຍດີພໍ່ແມ່ພີ່ນ້ອງໝົດທຸກຄົນ. ມື້ນີ້ອາກາດຮ້ອນ ມາພົບກັບບ່າວຄຳພັນຄືເກົ່າ. ອາກາດຮ້ອນຫຼາຍມື້ນີ້ນະ ເປັນບ້ານພັກບ້ານຜ່ອນນີ້ກໍ ໂອ້ ຕອນແລງມານີ້ ໂອ້ ບໍ່ຢາກຕາກແດດເນາະທຸກຄົນ. ມາ ຄົນເບິ່ງສາວທອງກິນເຂົ້າ ຕົ້ມໝີ່ ເບິ່ງດາວກິນເຂົ້າ. ສາວນ້ອຍກິນເຂົ້າ ເຕັມໝໍ້. ສຸກແລ້ວ ສຸກ. ຄົນດຽວ ກິນຄົນດຽວ ໝໍ້ໜຶ່ງ. ຄົນດຽວສອງຖົງ. ກິນ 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 ກິນເຂົ້າໄປ. ຍັງຮ້ອນ ຍັງຮ້ອນ. ເຈັບບໍ່? ສ່ວນລາວກິນນ້ຳຂຽວ ຄົນກິນນ້ຳຂຽວເຂົານະ. ຊື່ນໃຈ ອາກາດຮ້ອນໆແບບນີ້ ໂອ້ ແຊບ. ບໍ່ໄດ້ອອກໄປທາງໃດເນາະ ເພາະວ່າອາກາດຮ້ອນຫຼາຍ ໃຫ້ແດດອ່ອນໆແລ້ວຈັ່ງຊິອອກເນາະ. ຕອນນີ້ວ່າອາກາດຮ້ອນກ່ອນ ແບບນີ້ແຫຼະ ກິນຢູ່ໃນເຮືອນເລີຍ ຂ້າງນອກ ເບິ່ງພາບບັນຍາກາດຂ້າງນອກ ອາກາດຮ້ອນ. ເປັນສະທ້ອງ. ສູບເອົາ ສູບເອົາ. ສູບບໍ່ໄດ້ຮ້ອນນະ. ເຮົາກິນບໍ່ໄດ້ນະ. ເບິດແລ້ວ ເຜັດແຮງ. ກັບມາເຜັດອີກ ກັບເຜັດແຮງອີກເດ້. ກໍແຊບຢູ່ ຕັກກັນເຜັດແຮງກໍແຊບ. ໂອ້ ກິນກະປິຕຳຫົວດັງ. ສອງຖ້ວຍລະ. ໝົດຊ່ຳນີ້ແລ້ວ ພໍດີອັນທ້ອງແຕກເດີ. ເລີ່ມເຂົ້າລະດູການຮ້ອນ. ເອົາ ທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍເນາະ ພາທຸກຄົນມາເບິ່ງສາວທອງກິນຕົ້ມໝີ່. ເຮົານີ້ບໍ່ໄດ້ກິນເນາະ ເຮົາກິນແລ້ວ ແຕ່ເຮົາບໍ່ຄ່ອຍມັກປານໃດຕົ້ມໝີ່ນີ້ນະ ຖືວ່າໃຫ້ລາວກິນຄົນດຽວເນາະ ເບິ່ງລາວກິນ. ເອົາ ຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ມີແຕ່ສ່ຳນີ້ແຫຼະ. ຝາກເດີທຸກຄົນ ຝາກຊ່ອງເລີຍ ຝາກກົດໄລກົດແຊ ແລ້ວກົດຕິດຕາມໃຫ້ເດີ ເພື່ອເປັນກຳລັງໃຈໃຫ້ສອງຄົນເຮົາເນາະ. ສ່ຳນີ້ເດ້.